າມະເນນເອງຊື່ວ່າສາມະເນນສຸເທບ. ມື້ນີ້ສາມະເນນມີຂໍ້ຄິດດີໆ ຊິມາເວົ້າສູ່ຍາດໂຍມຟັງ ສຳລັບຜູ້ທີ່ຄິດຫຍັງບໍ່ອອກ ແລະ ກຳລັງຫາຫົນທາງປະກອບອາຊີບ ຫຼື ການງານອັນໃດໜຶ່ງກໍດີ. ຍາດໂຍມທັງຫຼາຍ, ຈົ່ງຢ່າໄດ້ຕ່ຳຕ້ອຍນ້ອຍໃຈໃນວາສະໜາຕົວເອງເລີຍ. ຄົນເຮົາທັງຫຼາຍໃນໂລກນີ້ນະ ລ້ວນແລ້ວແຕ່ມີຄວາມຮູ້ຄວາມສາມາດແຕກຕ່າງກັນໄປ. ຈະບໍ່ມີໃຜເລີຍທີ່ຈະບໍ່ມີຄວາມຮູ້ຄວາມສາມາດນັ້ນ. ສ່ວນຄົນທີ່ຄິດວ່າຕົວເອງບໍ່ມີຄວາມຮູ້ຄວາມສາມາດນັ້ນ ກໍເພາະວ່າເຮົາບໍ່ຍອມເປີດໂອກາດໃຫ້ຕົວເອງລະ. ຈົ່ງເປີດປະຕູແລ້ວໄຂເບິ່ງວ່າ ຄວາມຮູ້ຄວາມສາມາດພິເສດທີ່ອັນເປັນຈຸດເດັ່ນຂອງເຮົານັ້ນແມ່ນຫຍັງ ທີ່ເຮົາສາມາດເຮັດໄດ້ ແລະ ຖະໜັດນັ້ນແຫຼະຍາດໂຍມ. ຈົ່ງດຶງເອົາມັນອອກມານຳໃຊ້. ຈົ່ງເລີ່ມລົງມືເຮັດຕັ້ງແຕ່ມື້ນີ້ເປັນຕົ້ນໄປ. ແລ້ວຍາດໂຍມທັງຫຼາຍຈະໄດ້ພົບຄວາມສຳເລັດໃນຊີວິດຂອງພວກຍາດໂຍມໄດ້ຢ່າງແນ່ນອນ. ຈົ່ງສູ້ ແລະ ສູ້ຕໍ່ໆໄປເລື້ອຍໆ ຈົນເຖິງວັນໝົດລົມຫາຍໃຈຂອງພວກຍາດໂຍມທັງຫຼາຍ ຄືວັນຕາຍຂອງພວກເຮົາ. ຂໍຈະເລີນພອນ.